ກໍຖືວ່າຢູ່ໃນນີ້ນີ້ ເລີ່ມແຕ່ປີໃດມາ 100 ປີ ຮອດປີໜ້າກໍ 101 ຢູ່ໃນຊິມ ເຫັນບໍ່ ມີເຜິ້ງຈັບຢູ່ໃນນີ້ ມີຮັງເຜິ້ງ ໜ້ານີ້ເນາະ ແລ່ນມາໄວບຶບໆເລີຍລົດນີ້ເນາະ. ບໍ່ວ່າແຕ່ລົດດອກນີ້ ຄົນຄືກັນເດ້ ມື້ນີ້. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບວິຖີລາວທົ່ວໄປ. ມື້ນີ້ຈະນຳພາຜູ້ຊົມໄປຮັບຊົມວັດ ອີກໜຶ່ງວັດທີ່ມີຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນ ນັ້ນກໍຄືວັດເພຍ ວັດທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ນີ້ກໍຕອນນີ້ຂ້າພະເຈົ້າຢູ່ໃນແຄມວັດລະ ຄືທີ່ເຫັນຢູ່ໃນນີ້ກໍຈະເປັນຖະໜົນເຈົ້າຟ້າງຸ່ມ ລົງໄປລຸ່ມພຸ້ນ ກໍຈະຊອດບ້ານທາດຂາວນີ້ ແລະ ຢູ່ທາງກົງກັນຂ້າມກັບໂຮງແຮມດອນຈັນພາເລດທີ່ຢູ່ແຄມຂອງນີ້. ບັດນີ້ຂ້າພະເຈົ້າຈະເຂົ້າໄປຊົມບັນຍາກາດຢູ່ໃນວັດວ່າຈະເປັນແບບໃດ. ໄປຮັບຊົມພ້ອມກັນ. ຖືວ່າເປັນຄັ້ງທຳອິດທີ່ຊ່ອງວິຖີລາວທົ່ວໄປຈະເອົາພາບບັນຍາກາດ ຫຼືວ່າເປັນສະຖານທີ່ໜຶ່ງທີ່ເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳທີ່ຢູ່ໃນນະຄອນຫຼວງວຽງຈັນ. ນີ້ກໍຄືເຫັນປ້າຍເຂົ້ານີ້ກໍຈະເປັນວັດເພຍ ວັດຈັນທະນາຣາມ ຈັນທະຣາຣາມ ຣາຣາມ. ນີ້ເຂົ້າໄປກໍຈະຫັນລີ້ນເລີຍຈັກໜ້ອຍ. ໄດ້ເຂົ້າມາທາງເບື້ອງໃນແລ້ວກໍຈະເປັນແບບຊີ້ນີ້ ສັງເກດຜູ້ຊົມເບິ່ງ ຢູ່ໃນສວນເບື້ອງເທິງນີ້ກໍຈະໄປເຫັນຕົ້ນໄມ້ອ້ອມຮອບປົກຄຸມແບບອຸໂມງຕົ້ນໄມ້ເລີຍທີດຽວ. ໂອ້ ສວຍງາມ. ໄປ ບາດນີ້ຢູ່ໃນສວນພາກພື້ນດິນກໍຈະເຫັນ ຖືວ່າໃບໄມ້ຫຼົ່ນ ບໍ່ໝາຍຄວາມວ່າເພິ່ນບໍ່ອະນາໄມເດີຜູ້ຊົມເດີ ໃຫ້ເຂົ້າໃຈວ່າເພິ່ນອະນາໄມຕອນຫົວແລງ. ຕອນນີ້ກໍໃຊ້ເວລາວ່າງໆເດີຜູ້ຊົມນະ. ຕອນນີ້ເປັນວັນທີ 21 ເດືອນ 8 ປີ 2026 ກໍໄດ້ພາຜູ້ຊົມມາເລາະຊົມວັດໜຶ່ງທີ່ມີຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນນີ້ແຫຼະ ກໍເປັນວັດເພຍ ວັດທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ອໍ ເຂົ້າມາກໍຈະເປັນອັນນ່າ ຮູບປັ້ນຂອງເຈົ້າອະທິການວັດນີ້ ຜູ້ທີ່ມີບວດຫຼາຍພັນສາຢູ່ໃນວັດ ຫຼືວ່າເວົ້າງ່າຍໆ ກໍເພິ່ນມໍລະນະຢູ່ໃນຊຸດເຫຼືອງ ກໍຖືວ່າເພິ່ນເຮັດຮູບປັ້ນໄວ້ທີ່ໃຫ້ຄົນລຸ້ນໃໝ່ມາໄດ້ຮັບຊົມ ມາກາບມາໄຫວ້ເພິ່ນນີ້ວ່າ. ແຕ່ວ່າຊອກເບິ່ງຊື່ເພິ່ນ ບໍ່ຂຽນຊື່ໃສ່. ບາດນີ້ຈະພາຜູ້ຊົມອ້ອມໄປເບິ່ງນີ້ກ່ອນ ອ້ອມໄປເບິ່ງນີ້ ໄປເບິ່ງອັນນ່າ ຕົ້ນຈຳປາ ແມ່ນບໍ່? ຕົ້ນຈຳປາ 100 ປີເພິ່ນວ່າ. ໂອ້ ພຸ້ນ ພຸ້ນ ທາງເບື້ອງໜ້າພຸ້ນຜູ້ຊົມ ຕົ້ນຈຳປາ 100 ປີ. ກໍຖືວ່າໃນຍາມຝົນນີ້ລະມັດລະວັງເດີ ຂີ່ລົດຈັກຊ້າໆ ເດີ່ນວັດມື່ນນະ ມັນອອກໄຄແບບຊີ້ນະ ຂີ່ໄວນີ້ມື່ນ ລົ້ມ ລົດລົ້ມອອກໄຄເດ້. ເຂົ້າມາກໍຈະເຫັນປ້າຍ ຊົມເອີຍ ກໍຈະມີປ້າຍທີ່ວ່າບົ່ງບອກຢູ່ໃນນີ້ນີ້ ວັດເພຍວັດ ເພິ່ນກໍເປັນຂຽນເປັນຄະຕິເຕືອນໃຈໄວ້ ວັນເວລາລ່ວງເລີຍໄປ ເຮົາທ່ານທັງຫຼາຍກຳລັງເຮັດຫຍັງຢູ່? ນີ້ກໍຖືວ່າເວລາຫັ້ນໄຫຼໄປແບບສາຍນ້ຳໄຫຼບໍ່ມີກັບ. ຖືວ່າເພິ່ນກໍຢາກສື່ເຖິງວ່າ ເຮົາໃຊ້ເວລາໃຫ້ມັນຄຸ້ມຄ່າໃນທຸກວິນາທີ ເຮົາເຮັດຫຍັງຢູ່ຫັ້ນລະ. ນີ້ກໍຈະເປັນຕົ້ນຈຳປາ 100 ປີ. ໂອ້ ສົມມຸດຢູ່ນີ້ເດ້ ວັດເພຍວັດທີ່ຂຶ້ນກັບບ້ານເພຍວັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນນີ້ ບໍ່ ເປັນຕົ້ນຈຳປາ 100 ປີ. ກໍຖືວ່າຢູ່ໃນນີ້ນີ້ ເລີ່ມແຕ່ປີໃດມາ 100 ປີ ຮອດປີໜ້າກໍ 101 ປະມານນີ້ແຫຼະ. ສວຍງາມ ຖືວ່າຕົ້ນໃຫຍ່ ກອດກ່ຽວເປັນຮູບຊົງຂຶ້ນຢູ່ໃນນີ້ເອງ. ໂອ້ ຄ່ອຍໄປຄ່ອຍມາ ປະສົມມື່ນແທ້ໆ ຂະໜາດຄົນຍ່າງກໍຍັງມື່ນແທ້ ຖ້າຂີ່ລົດມານີ້ແລ່ນໄວບໍ່ໄດ້ເດ້ ລົດລົ້ມ. ຕົ້ນຈຳປາ 100 ປີ ອອກງ່າຝາກ ຖືວ່າອ້ອມຮອບເປັນອີກໜຶ່ງຕົ້ນໄມ້ທີ່ວ່າມີຮົ່ມເຢັນດີຢູ່ໃນນີ້ແຫຼະ. ອາດຈະເປັນດອກສີຂາວບໍ່ ຫຼື ບໍ່ເຫັນດອກມັນປະສົມ. ໂອ້ ດອກສີຂາວ ເຫັນມັນຫຼົ່ນລົງລຸ່ມນີ້ ເປັນດອກສີຂາວ. ຈຳປານີ້ມີດອກສີຂາວ ແລະ ດອກສີມ່ວງນະ ດອກສີບົວນະ. ໄປ ບັດນີ້ຈະອ້ອມຮອບໄປອີກ ຢູ່ໃນຂອບເຂດບໍລິເວນ ໃນສ່ວນເບື້ອງນີ້ກໍຈະເປັນສາລາສາມັກຄີທຳທີ່ເຫັນຢູ່ໃນນີ້ ກໍຖືວ່າເປັນສະຖານທີ່ໜຶ່ງທີ່ເປັນບ່ອນພໍ່ອອກແມ່ອອກມາເຂົ້າວັດຟັງທຳ ທີ່ນັ່ງຟັງທຳຢູ່ໃນນັ້ນ. ໃນສ່ວນທີ່ວ່າພຸ້ນກໍຈະເປັນ ສິມທີ່ມີພະພຸດທະຮູບໃຫຍ່ຢູ່ໃນຈຸດນັ້ນ ເຫັນບໍ່ ສິມ. ບາງວັດກໍສິມນ້ອຍ ອັນນີ້ຖືວ່າວັດເພຍວັດເປັນອີກໜຶ່ງວັດທີ່ເປັນສິມໃຫຍ່ພໍສົມຄວນ ຖືວ່າໃຫຍ່ກວ່າສາລາສາມັກຄີທຳນັ້ນເອງ. ປົກກະຕິແລ້ວສາລາສາມັກຄີທຳຈະໃຫຍ່ກວ່າສິມ ກະແລ້ວແຕ່ບາງວັດເນາະ ເພິ່ນມີທ່າແຮງ ຫຼືວ່າໄດ້ມີອາໄສທ່າແຮງຂອງພໍ່ອອກແມ່ອອກ ອອກຕົນຍາດໂຍມນີ້ແຫຼະ ມາສ້າງວັດສ້າງວາ ເພິ່ນວ່າສ້າງວັດສ້າງວາບໍ່ມີມື້ສິ້ນສຸດ ກໍຖືວ່າສາມາດສ້າງໄດ້ຕະຫຼອດ. ນີ້ກໍຈະເປັນສັດທາພະອົງອິນທາ ພະອົງອິນທານີ້ ສັງເກດຈະຄ້າຍໆຄືພະປະຈຳວັນພະຫັດ ແຕ່ບໍ່ແມ່ນ. ສັງເກດເບິ່ງໃນສ່ວນເພິ່ນໃສ່ຊຸດ ຫຼືນຸ່ງຖືຂອງເພິ່ນ ສັງເກດເບິ່ງ ຈະມີແບບຫົວພະຍານາກ ຄ້າຍໆຄືຫົວພະຍານາກບົວອ້ອມຮອບຫັ້ນ ສັງເກດຈະເປັນພະອົງອິນທາ. ນອກຈາກນັ້ນແລ້ວກໍຍັງມີແກະສະຫຼັກໄມ້ເປັນພະເຈົ້ານີ້ຕິດຢູ່ນັ້ນ. ນີ້ກໍຈະເປັນຍ່າແມ່ທໍລະນີ ສັງເກດທີ່ຜົມຍາວໆ ເພິ່ນຈັບຜົມປັ້ນໄດ້ນ້ຳ ເອົາປ່ອຍນ້ຳໄຫຼລົງ ຈະເປັນຍ່າແມ່ທໍລະນີນັ້ນເອງ ເຊິ່ງເປັນສັດທາສອງຄອບຄົວທີ່ເພິ່ນໄດ້ຊື້ ຫຼືວ່າອາດຈະເປັນປັດໄຈເງິນເຂົ້າວັດລະ ເພິ່ນກໍຈະຊື້ມາແລ້ວອອກຊື່ຄອບຄົວໃສ່ດອກ ໃນແຕ່ລະຈຸດແຕ່ລະອົງ ທຸກໆສະຖານທີ່ທີ່ປະດັບຢູ່ໃນວັດນີ້ເອງ. ບາດນີ້ກໍຈະຍ່າງອອກໄປພຸ້ນ ອ້ອມໄປພຸ້ນ ອ້ອມຮອບໄປທາງສິມ ແລ້ວກໍຈະເດີນທາງກັບບ້ານ. ຄ່ອຍໄປຄ່ອຍມາຜູ້ຊົມເອີຍ ຝົນ ຍາມຝົນວ່າມາເບິ່ງພື້ນນີ້ຂຽວອອກໄຄ ຍ່າງໄວລະວັງພະລານລົ້ມແທ້ໆເດ້. ເພາະວ່າແຕ່ລະຈຸດເພິ່ນກໍໄດ້ຕິດປ້າຍໄວ້ຫັ້ນແຫຼະນີ້ ຂີ່ລົດຈັກຊ້າໆ ລະວັງມື່ນ ເປັນ ຖ້າບໍ່ເຕືອນໄວ້ນີ້ ຂະໜາດຂີ່ໄວລົ້ມແທ້ໆເດ້. ນີ້ກໍຈະເປັນຫຍັງ ສັດທາ ພະສີໜ້າ ກໍຖືວ່າມີທີ່ໄປທີ່ມາ ກໍຈະໄປສຶກສາເບິ່ງເດີ. ຂ້າພະເຈົ້າຈະເປັນການນຳສະເໜີແຕ່ຮູບພາບພາຍນອກ ຈະບໍ່ໄດ້ອະທິບາຍເຖິງວ່າແຕ່ລະອົງນີ້ຈະມີຄວາມເປັນມາ. ທີ່ຈື່ແນ່ໆກໍພະທຸດົງ ພະທຸດົງ ນີ້ກໍມີນາງຍັກ ຍັກ ແມ່ນບໍ່? ເວົ້າຖືກບໍ່? ຖ້າເວົ້າຖືກກໍຖືກ ຖ້າບໍ່ຖືກກໍຕ້ອງຂໍໂທດຂໍອະໄພເດີຜູ້ຊົມເດີ. ໃນຈຸດນີ້ເພິ່ນໄດ້ເປັນຮູບປັ້ນທີ່ມີໃບບົວປົກເທິງ ນີ້ບໍ່? ນີ້ກໍຈະມີພະພຸດທະເຈົ້າ. ສັງເກດແຕ່ລະວັດກໍຈະບໍ່ຄືກັນນະຜູ້ຊົມ ກໍສັງເກດເບິ່ງໄປ. ບາງວັດກໍສ່ວນຫຼາຍກໍມີແຕ່ພະປະຈຳວັນ ວັນຈັນຫາວັນອາທິດ. ນີ້ແຕ່ລະອົງນີ້ຕ້ອງມີຜູ້ມາອະທິບາຍນະ. ຂ້າພະເຈົ້າຕ້ອງຂໍໂທດຂໍອະໄພຫຼາຍໆ ບໍ່ໄດ້ເຈາະລົງເລິກປານນັ້ນ ທີ່ວ່າຈະອະທິບາຍໃຫ້ຜູ້ຊົມໄດ້ຮັບຊົມ. ນີ້ອົງນີ້ແມ່ນຫຍັງ ອົງນີ້ແມ່ນຫຍັງ ອົງນີ້ແມ່ນຫຍັງຫັ້ນນະ ຕ້ອງຂໍໂທດຫຼາຍໆ. ນີ້ສິ່ງທີ່ແນ່ໆນີ້ກໍຖືວ່າເປັນພະພຸດທະເຈົ້ານີ້ ເປັນພະວັນພະຫັດ ຫຼືວ່າພະພຸດທະເຈົ້າຕັດສະຮູ້ ເປັນພະວັນພະຫັດ. ກໍຖືວ່ານີ້ຮອດຈຸດນີ້ກໍຈະມີພະອໍລະຫັນທັງຫ້າທີ່ມານັ່ງກາບໄຫວ້ພະເຈົ້າຢູ່ແຫ່ງນີ້ນີ້ ຢູ່ນອກນີ້ເປັນພະອໍລະຫັນ. ກໍຖືວ່າພະພຸດທະເຈົ້າຊົງສະແດງທຳໂໝດປັນຍາວັກດີທັງຫ້າ ຫຼືວ່າໄມ້ມືເດືອນແປດເພັງນີ້. ທີ່ຈິງກໍມີ ເຫັນບໍ່ ທີ່ໄປທີ່ມາເພິ່ນກໍຂຽນໄວ້ນີ້ແຫຼະ. ນອກຈາກນັ້ນຈະເປັນສັດທາຂອງຄອບຄົວ ຄືວ່າພະພຸດທະເຈົ້າຊົງສະແດງທຳໂໝດປັນຍາວັກຄີທັງຫ້າອົງ ເຫັນບໍ່? ເດີນໄປເລື້ອຍໆ. ໃນສ່ວນນີ້ກໍຈະເປັນພະເຈົ້າປະລິນິບພານ ນີ້ເດືອນແປດ ເດືອນຫົກເພັງ. ໂອ້ ນີ້ກໍຈະເປັນພະເຈົ້າປະລິນິບພານເດືອນຫົກເພັງ. ນີ້ເຫັນບໍ່ ມີທີ່ໄປທີ່ມາແບບຊີ້ເດີຜູ້ຊົມເອີຍ. ເພິ່ນກໍຈະຂຽນໄວ້ລະ ມີຄວາມໝາຍຂອງເພິ່ນໝົດ ທີ່ວ່າເພິ່ນເຮັດຢູ່ໃນແຕ່ລະອົງນີ້ເອງ ເຫັນບໍ່? ນີ້ເປັນພະນອນ. ສາທຸ ສາທຸ ສາທຸ. ຜູ້ຂ້າກໍໄດ້ເປັນບຸນຕານຳພາ FC ມາຮັບຊົມ ກໍຖືວ່າອີກໜຶ່ງຈຸດເປັນສະຖານທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ອງທ່ຽວໃນລາວ ເພາະວ່າຢາກທ່ຽວຊົມທາງດ້ານວັດທະນະທຳນັ້ນເອງ. ຫຼັກໆກໍແມ່ນນີ້ແຫຼະ ຈຸດສະຖານທີ່ວັດວາອາຮາມ ແລະ ກໍສະຖານທີ່ບູຮານຕ່າງໆ ທີ່ຢູ່ໃນນະຄອນຫຼວງວຽງຈັນ ແລະ ກໍຢູ່ໃນຕ່າງແຂວງ ທີ່ເປັນອີກໜຶ່ງຈຸດສະຖານທີ່ມີນັກທ່ອງທ່ຽວມັກມາຊົມມາເບິ່ງ ແລະ ກໍຍ້ອນເຫດຜົນນີ້ແຫຼະ ກໍຈະເປັນການແລກປ່ຽນບົດຮຽນທາງດ້ານວັດທະນະທຳ. ມາແຕ່ລະປະເທດ ແຕ່ລະວັດທະນະທຳຈະບໍ່ຄືກັນເດ້ຜູ້ຊົມເອີຍ ແຕ່ລະປະເທດ. ເພາະສະນັ້ນ ອີກໜຶ່ງບັນຍາກາດທີ່ຊ່ອງວິຖີລາວທົ່ວໄປກໍໄດ້ມີໂອກາດໃຊ້ເວລາວ່າງໆ ນຳພາຜູ້ຊົມມາຮັບຊົມ. ບັດນີ້ຈະພຸ້ນໄປເບິ່ງພະປະຈຳວັນເກີດ ກໍຄືວ່າພະວັນຈັນຫາວັນອາທິດຫັ້ນແຫຼະ ໄປເບິ່ງໃກ້ໆ. ນີ້ບາງວັດເພິ່ນກໍເຮັດຂຶ້ນຢູ່ໃນຕົ້ນໂພ ຢູ່ກ້ອງຕົ້ນໂພ. ໂອ້ ມີເຜິ້ງເດີຜູ້ຊົມເດີ. ພຸ້ນ ມີເຜິ້ງເດ້ນີ້ເດ້ ມີເຜິ້ງນີ້. ສັງເກດມີເຜິ້ງຈັບຢູ່ເພດານ ຢູ່ໃນສິມ. ເຫັນບໍ່? ມີເຜິ້ງຈັບຢູ່ໃນນີ້. ມີຮັງເຜິ້ງສອງຮັງ ສາມຮັງຜູ້ຊົມຢູ່ໃນນີ້. ກໍຖືວ່າເປັນອີກໜຶ່ງສິມທີ່ວ່າມີເຜິ້ງມາຈັບຢູ່. ໄປເບິ່ງພະປະຈຳວັນເກີດ ຈະມີພະປະຈຳ 7 ວັນ. ບາງວັດເພິ່ນກໍເຮັດອັນນ່າ ແບບອັນນ່າ ຢູ່ລຽນຊື່ ບາງວັດເພິ່ນກໍເຮັດເປັນອ້ອມແບບຊີ້ແຫຼະ. ນີ້ກໍຈະເປັນພະປະຈຳວັນເສົາທີ່ມີພະຍານາກເຈັດຫົວຢູ່ເທິງ ວັນເສົາ. ນີ້ກໍຈະເປັນພະປະຈຳວັນຈັນ. ຂໍໂທດ ນີ້ກໍຈະເປັນພະປະຈຳວັນສຸກທີ່ມີໃສ່ສອງມືຄຸມສ່ວນເທິງ ພະວັນສຸກ. ນີ້ກໍຈະເປັນພະວັນພະຫັດ ພະວັນພະຫັດ. ມານີ້ກໍຈະເປັນພະວັນພຸດ ພະວັນພຸດທີ່ເພິ່ນຖືບາດ ເປັນພະວັນພຸດນີ້ເອງ. ໃນສ່ວນອົງທີ່ນອນນີ້ກໍເປັນພະວັນພະຫັດ ທີ່ຈື່ງ່າຍທີ່ສຸດນີ້ ພະວັນພະຫັດ. ອົງນອນເປັນພະວັນພະຫັດເດີຜູ້ຊົມເດີ. ໃນນັ້ນກໍເປັນພະວັນອັງຄານ ວັນອັງຄານ ບໍ່ ພະວັນອັງຄານນັ້ນເອງ. ແລະກໍອົງນັ້ນກໍຈະເປັນພະວັນຈັນ ພະວັນຈັນ. ກໍຖືວ່ານີ້ກໍຈະເປັນພະເຈົ້າທັງເຈັດ ກໍຄືວ່າພະປະຈຳວັນເກີດ. ກໍໃຜເກີດວັນໃດກໍຖືວ່າເປັນພະວັນນັ້ນ. ໃນຂ້າພະເຈົ້າເປັນພະວັນອັງຄານ ເກີດວັນອັງຄານ ເປັນພະນອນ. ໄປ ບັດນີ້ຈະອ້ອມຮອບໄປທາງເບື້ອງນີ້ບັດນີ້ ອ້ອມຮອບສິມລະໂຄ້ງພຸ້ນ ລະກໍຈະໄດ້ເດີນທາງກັບບ້ານລະ. ນັ້ນກໍຖືວ່າໄດ້ພາຜູ້ຊົມມາຮັບຊົມສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ກໍຄືວັດນັ້ນເອງ. ໂອ້ ຢູ່ທາງນີ້ເພິ່ນປູກຫວ້ານເດ້ນີ້ ເປັນຫວ້ານ ຖືວ່າເປັນອີກໜຶ່ງຈຸດທີ່ວ່າປູກກໍຖືວ່າຂຽວງາມຂຶ້ນມາແລ້ວນີ້. ຍາມນີ້ຍາມຝົນຊ້ຳງາມບໍ່ນີ້ ເປັນຫວ້ານ ຫວ້ານຫຍັງ ກໍຖືວ່າສະແດງຄວາມຄິດເຫັນມາເດີຜູ້ຊົມເດີ. ງາມເດ້ ຢູ່ທີ່ວັດເພຍວັດ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກໍຖືວ່າທາງຂຶ້ນສິມແຕ່ລະວັດ ແຕ່ລະຂັ້ນໄດຂຶ້ນນີ້ ເພິ່ນກໍຈະເຮັດເປັນອັນນ່າ ມີພະຍານາກ. ບາງວັດເພິ່ນກໍເຮັດມີສາມຫົວ ຫ້າຫົວນີ້ ສ່ວນຫຼາຍກໍຈະເປັນຫົວດຽວ ຄືທີ່ເຫັນຢູ່ໃນນີ້ແຫຼະ ບາງວັດກໍເຮັດຫົວດຽວ. ນອກຈາກນັ້ນແລ້ວກໍມີນັກທ່ອງທ່ຽວເພິ່ນກໍມາຮັບມາຊົມເຊັ່ນກັນໄດ໋ ຢູ່ນີ້ກໍຖືວ່າຍ່າງເລາະຍ່າງຊົມເບິ່ງສະຖານທີ່ສວຍງາມແບບຊີ້. ກະຖືວ່າຖ້າເປັນຍາມມື້ບຸນນີ້ກໍຄົນມາເຕັມ ບໍ່ແມ່ນຈະແບບຊ່ວງເຂົ້າພັນສາ ຫຼືວ່າງານບຸນຕ່າງໆ ກໍຈະມີຜູ້ຄົນມາເຕັມຢູ່ໃນຈຸດນີ້. ຄືວ່າເຮົາມາແບບຊີ້ກໍເປັນແບບມິດໆຫັ້ນແຫຼະ ຖ້າວ່າເຮົາມາຍາມບຸນກໍຄົນຈະຫຼາຍ. ຕອນນີ້ກໍໄດ້ຍ່າງອ້ອມຮອບຄົບແບບ 360 ອົງສາ. ຈຸດພິເສດຂອງວັດເພຍວັດນີ້ຜູ້ຊົມ ກໍຖືວ່າເປັນວັດໜຶ່ງທີ່ວ່າມີຕົ້ນໄມ້ອ້ອມຮອບປົກຄຸມຫຼາຍພໍສົມຄວນ ສ່ຳກັບວັດທາດຝຸ່ນເຊັ່ນກັນ. ກໍຖືວ່າຖ້າວ່າແດດອອກກໍຖືວ່າເຮົາກໍບໍ່ໄດ້ຮ້ອນເອົາປານໃດ ເພາະວ່າມີຕົ້ນໄມ້ເດ້. ຖືວ່າຢູ່ໃນຊ່ວງທີ່ອ້າຍຈົວເພິ່ນພັກຜ່ອນບໍ ຍາມແບບຊີ້ນະ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ. ໄປເບິ່ງ ຍ່າງໄປໃກ້ໆ ອ້າຍຈົວກ່ອນ ບ່ອນຕົ້ນຈຳປາພຸ້ນ. ຈົວອະນາໄມບໍ່? ໄປເບິ່ງໃກ້ໆກັນເດີ. ກັບໄປເບິ່ງຕົ້ນຈຳປາ 100 ປີອີກຮອບກ່ອນ. ກໍເພິ່ນກຳນົດແຕ່ປີໃດມາເນາະ ຕົ້ນຈຳປາ 100 ປີ ຖືວ່າຫຼາຍປີໄປເທົ່າໃດກໍແຮ່ງເພີ່ມຂຶ້ນ ເພີ່ມຂຶ້ນນັ້ນເອງ. ຊ່ວງນີ້ກໍເປັນຊ່ວງເຂົ້າພັນສາເດ້ຜູ້ຊົມເອີຍ. ເປັນຊ່ວງເຂົ້າພັນສາປະຈຳປີ 2026. ໄປເບິ່ງອ້າຍຈົວເພິ່ນຊິເຮັດອີ່ຫຍັງ ເຮັດປ້າຍອີ່ຫຍັງ. ປ້າຍດີ ເຮັດຫຍັງ ປ້າຍເຕືອນບໍ? ບໍ່ ປ້າຍເຈົ້າພວກເຮົາມາຝາກລົດ. ອໍ ໃຫ້ເຂົາອັດປະຕູ. ມື່ນຂະໜາດນີ້ເນາະ ແລ່ນມາໄວລົມບຶບເລີຍລົດນີ້ເນາະ. ແມ່ນ. ບໍ່ວ່າແຕ່ລົດດອກນີ້ ຄົນຄືກັນເດ້ ມື່ນນີ້. ມື່ນ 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 ອອກໄຂ່ເດ້. ບໍ່ລະວັງນີ້ບຶບເລີຍນີ້ນະ. ພື້ນອອກໄຂ່ຜູ້ຊົມເອີຍ ແຕ່ວ່າຄ່ອຍໄປຄ່ອຍມາ. ບັດນີ້ກໍຈະໄດ້ເດີນທາງກັບບ້ານລະ ກໍຖືວ່າໄດ້ພາຜູ້ຊົມໄດ້ອ້ອມຮອບ 360 ອົງສາ. ບັດນີ້ກໍຈະໄດ້ກັບບ້ານ. ມາຊົມມາເບິ່ງໄດ້ ຕົ້ນຈຳປາ 100 ປີຢູ່ໃນທີ່ນີ້. ວັດເພຍວັດທີ່ຂຶ້ນກັບ ອັນນ່າ ບ້ານເພຍວັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກະເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ມາຮອດນີ້ຂໍລາໄປກ່ອນ.